ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ເອົາ ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມເປັນກຳລັງໃຈແກ່ບ່າວເຕີມຄົນນ້ອຍນະ. ກະສຳລັບວິດີໂອນີ້ກະບ່າວເຕີມຢາກຈະພາພໍ່ແມ່ພີ່ນ້ອງກະໄປເບິ່ງໄປຊົມ. ກະບ່າວເຕີມຢາກຈະປ້ຳກົກໄມ້ຢູ່ກາງສວນນະທຸກຄົນ. ກົກໄມ້ກະປະມານນີ້ແຫຼະທຸກຄົນ. ກະເຮົານັບກະປະມານ 20 ປາຍຕົ້ນໄດ໋ ທີ່ເຮົານັບນະ. ແຕ່ວ່າມື້ນີ້ເຮົາບໍ່ໄດ້ເອົາຈັກສະຕິງອີ່ຫຍັງຕ່າງໆນະ, ແຕ່ວ່າເຮົາໃຊ້ຂວັນກັບພ້ານະທຸກຄົນ. ເພາະວ່າເຮົາໃຊ້ແບບດັ້ງເດີມເລີຍ ເພາະວ່າເຮົາກະບໍ່ມີຈັກມາຕັດນະ, ເຮົາຈະເອົາຂວັນພ້ານີ້ແຫຼະທຸກຄົນ ທີ່ເຮົາມາຕັດນະທຸກຄົນ. ແຕ່ດຽວນີ້ຫັ້ນ ເມຍຂອງເຮົາກະເພິ່ນຕັດກ່ອນແລ້ວ, ດຽວນີ້ຫັ້ນເຮົາເຮັດວຽກສອງຄົນໄດ໋. ໃນການເດີນນີ້ຕ້ອງລະມັດລະວັງນະທຸກຄົນ. ກົກໄມ້ກໍຈະເປັນກົກໄມ້ໃຫຍ່ໆແບບນີ້ນະ, ແຕ່ວ່າຢູ່ໂຊນໄຮ່ພຸ້ນຫັ້ນ ກະຈະເປັນກົກໄມ້ເນື້ອແຂງ, ແຕ່ວ່າຢູ່ກາງໄຮ່ນີ້ກໍຈະເປັນກົກໄມ້ເນື້ອອ່ອນ ເຮົາຕັດງ່າຍ. ພຸ້ນ ພັນລະຍາຂອງເຮົາກະຕັດກ່ອນແລ້ວນະ, ເພາະວ່າເຮົາມັນໄປບາງຢ່າງກໍໄປພ້ອມກັນ, ແຕ່ວ່າເຮົາມັນລືມຂອງ ກໍເລີຍກັບກ່ອນນະທຸກຄົນ. ແຕ່ວ່າເພິ່ນກະຕັດແລ້ວກໍປະມານສອງຕົ້ນນະ ທີ່ມັນລົ້ມແລ້ວນະທຸກຄົນ. ໄປຕ້ອງລະມັດລະວັງແບບນີ້. ເພິ່ນຕັດຄັກຂະໜາດໃດ. ໂອ້ ກົກໄມ້ເນື້ອອ່ອນກະມັນບໍ່ຫຼາຍປານໃດ, ແຕ່ວ່າກົກໄມ້ເນື້ອແຂງນີ້ຫຼາຍຂະໜາດ, ແຕ່ວ່າເຮົາບໍ່ຮູ້ວ່າມື້ນີ້ເຮົາຊິປ້ຳໝົດຫຼືວ່າບໍ່ ກໍຍັງບໍ່ຮູ້ເດ້. ລະວັງເດີ ມັນລົ້ມແລ້ວເດ້. ຈັກມັນລົ້ມໄປທາງໃດວະ. ນີ້ມັນກໍລະນີກິເກ ກັນວັນກັນອາເລເກວະເລໂຮ ມາຈັງມາດຶມໄງບໍ່ ກໍມາຕາດຶມງາຕຸເກ ມາກັນຫຼັງກັນແຕ່ດາ ໄກວ່າ ລົ້ມແລ້ວ. ນີ້ ນັ້ນແຫຼະເລີຍ ຢ່າ ຕ້ອງມາມວຍຈັດ ໃສ່ລະ ຂວານອັນໜຶ່ງ ຕ້ອງມາ ຕ້ອງມາ ເດີ ໂອ້ ເອົາຂວານກ່ອນ. ໂອເຄ ນ້ຳກິນໃນກ່ອນທຸກຄົນເອີຍ ເພາະວ່າເຮົາກະຫາກະມາຮອດນະ. ນີ້ມາດຽວເຍີະແຮກ່ອນລະໄງດອກ ຢ່າ ຢ່າ ໂອ້ຍເອີຍ ບໍ່ແມ່ນຢ່າ ລະກະຕ້ອງລັງ ກະອວຍນຳມາ ມາຢ່າ ກະມາດະລັງກະຕ້ອງ ອວດຈາດ ໄມ່ຕາອັນນັ້ນມຸ້ຍ ອັນຍຳ ກິໂຈອັນຍຳລະຈົນກະເຕີຍ ເນື້ອແຂງເຮົາກະຢາກຕັດຄືກັນໄດ໋ ມີແຕ່ໃຫ້ເຮົາຕັດເນື້ອອ່ອນ ເນື້ອ ບໍ່ແມ່ນ ມີແຕ່ໃຫ້ເຮົາຕັດເນື້ອແຂງນີ້ ເນື້ອອ່ອນເຮົາກະຢາກຕັດຄືກັນແຫຼະ. ຖ້າຍັງຕິຂຶ້ນໄມ້ປະຕຣວມມັນຕິລັງເກັບບໍ່ ໂອເຄ ມັນເກັບຂຶ້ນໄມ້ປະຕຣວມ ເອົາແຕ່ມັງເກັບເລີຍ ຄືກະຕ້ອງໄດ້ເຫັນດອກ ກະຕ້ອງ ອັນຕິໄດ້ເຫັນດອກ ໂອເຄ. ຕ້ອງ ບໍ່ຕ້ອງ ເນາະ ບໍ່ຕຣວມເນາະ ອັນນະ ກີບໍ່ຕຣວມເຕ. ຕັດມັນຍາກອີ່ຫຼີນະທຸກຄົນ ເນື້ອແຂງນີ້ ເບິ່ງຂວານຊິເປັນຫຍັງ ປາດໂທ້ ຂວານກໍຢາກຮ້ອນແລ້ວນີ້ ເຫັນບໍ່ທຸກຄົນ ແຂງຂະໜາດ ຕັດແຕ່ເຊົ້າຮອດທ່ຽງນີ້ກະ ກົກໂຕນີ້ກະ ສອງຕົ້ນໂຕນີ້ກະຍັງບໍ່ທັນແລ້ວນະທຸກຄົນ ເບິ່ງນີ້ ນີ້ກໍຂອງເພິ່ນ ນີ້ກໍຈະເປັນຂອງເຮົາ ໂອ້ຍ ຈົນນັ້ນມືນີ້ ນີ້ ມັນຢາກແຕກແລ້ວມືເຮົານີ້ ໂອ້ ເຈັບຂະໜາດ ຈົນຈັບຂວານບໍ່ໄຫວ. ປ້ຳປະແບບນີ້ນະທຸກຄົນ ແຕ່ຍັງບໍ່ທັນລົ້ມໄດ໋. ເພາະວ່າມັນເນື້ອແຂງອີ່ຫຼີ ເຮົາຕັດໃຫ້ມັນລົ້ມມັນບໍ່ໄດ້ນະ ຍາກອີ່ຫຼີນະທຸກຄົນ. ດົນເຕີບ ເຮົາໃຊ້ເວລາກະ ໂອ້ຍ ແຕ່ເຊົ້າຮອດທ່ຽງ ຈັກຊົ່ວໂມງເລີຍເຮົາບໍ່ຮູ້ນະ. ແລະເຮົາປ້ຳກົກໄມ້ໂຕມັນໃຫຍ່ຫັ້ນມາ ໃຫ້ມັນທັບກົກໂຕນີ້ນະທຸກຄົນ ປ້ຳໃຫ້ມັນລົ້ມໂຕນີ້ ແລະໃຫ້ມັນທັບປາຍໂຕນີ້ ໃຫ້ມັນລົ້ມພ້ອມກັນນະ. ເອົາ ທຸກຄົນ ເຮົາພັກຜ່ອນກິນເຂົ້າຕອນທ່ຽງນະທຸກຄົນ. ອາຫານຕອນທ່ຽງຂອງເຮົາກໍປະມານນີ້ແຫຼະທຸກຄົນ. ນີ້ກໍຈະເປັນແຈ່ວໂກໂກມີນະ ນີ້ຈະເປັນແຈ່ວໂກໂກມີ ປະສົມກັບອັນນັ້ນ ນ້ຳມັນ ກໍຈະເປັນປະມານນີ້ນະ. ເຮົາກິນ ກໍຈະມີເຄື່ອງໃນໝູນະທຸກຄົນ. ນີ້ອາຫານຕອນທ່ຽງໄດ໋. ໂອເຄ ມາກິນນຳກັນເລີຍ. ເອົາ ກິນເຂົ້າກໍສຳເລັດແລ້ວ ເລີ່ມເຮັດວຽກຕໍ່ນະ. ອອກໄປຕັດຍັງອີກປະມານສອງສາມຕົ້ນນະທຸກຄົນ. ເຮົາຕັດແລ້ວປະມານສອງສາມຕົ້ນນີ້ ເຮົາກໍກັບເຮືອນເດ້. ກົກໄມ້ໂຕມັນເນື້ອແຂງນີ້ ເຮົາປະໄປຕັດມື້ອື່ນອີກຫັ້ນນະ. ເບິ່ງມື້ອັນນັ້ນກະພອງອອກໝົດນະທຸກຄົນເອີຍ ແຕກອອກໝົດ. ກໍເລີຍເຮົາໄປຕັດມື້ອື່ນ ໂຕເນື້ອແຂງ. ມື້ນີ້ເຮົາກໍຈະຕັດໂຕເນື້ອອ່ອນນີ້ປະມານສາມຕົ້ນ. ໂຕເນື້ອອ່ອນຕັດແລ້ວກໍເຮົາກໍກັບບ້ານນະ. ນີ້ ໂອເຄທຸກຄົນ ດຽວນີ້ກະ 5 ໂມງກາຍນະ ເຮົາກະ ມື້ນີ້ກະຕັດບໍ່ແລ້ວນະທຸກຄົນ. ຍັງກົກໂຕນີ້ນະທຸກຄົນ ທີ່ເຮົາປ້ຳ ກະຫຍິກນິດໜຶ່ງນະ ແຕ່ວ່າປ້ຳແນວໃດກະມັນບໍ່ລົ້ມນະ ກະເລີຍເຮົາປະກ່ອນ ມື້ອື່ນແລ້ວໄປປ້ຳໃໝ່ ເພາະວ່າໃກ້ຈະຄ່ຳມືດແລ້ວ 5 ໂມງແລ້ວນະທຸກຄົນ. ແລະຍັງອີກ ຕົ້ນໄມ້ເນື້ອແຂງ ລວມກາເຮົານັບກະເກົ້າຕົ້ນນະ ທີ່ເຮົານັບນະທຸກຄົນ. ຕົ້ນໄມ້ເນື້ອແຂງກະ ຖ້າເຮົາໄປປ້ຳມື້ອື່ນ ຖ້າເຮົາບໍ່ມີຈັກນີ້ ກໍຕ້ອງໃຊ້ເວລາອີກປະມານ 2 ມື້ໄດ໋ ເຖິງຈະແລ້ວນະທຸກຄົນ. ບາງເທື່ອອາດຈະກາຍນະ ເພາະວ່າດຽວນີ້ຫັ້ນ ມືຂອງເຮົາກໍເຈັບໝົດນະ. ກໍປະມານໄວສຸດກໍສອງ ຖ້າບໍ່ກໍເຂົ້າ 3 ມື້ພຸ້ນນະທຸກຄົນເອີຍ. ສຳລັບຄລິບນີ້ເຮົາກໍຢາກຂໍຈົບສ່ຳນີ້ກ່ອນ ໄວ້ເຈີກັນໃໝ່ຄລິບຕໍ່ໄປ ຫຼືວ່າ EP ຕໍ່ໄປເດີ. ລາກ່ອນ ບາຍບາຍ.